ສະບາຍດີ ຕອນສາຍ ຕອນສາຍ ຕອນສວຍ ມາເບິ່ງມື້ນີ້ ເບິ່ງຜົນງານມື້ວານນີ້ ເບິ່ງຜົນງານມື້ວານນີ້ ແມ່ເຖົ້າກໍກຳລັງປີ້ງຢູ່ ເນ່ຍ ໂອ້ ຜົນງານ ພຸ້ນນະ ຕອນດຳທຳອິດກໍເອົາປານ້ອຍນີ້ແຫຼະ ມັນບໍ່ເຈີປາໃຫຍ່ເທື່ອນະ ປານ້ອຍນີ້ ແຕ່ວ່າກໍໄດ້ປາເພຍຕື່ມ ແຕ່ວ່າໝູ່ເອົາໄປແລ້ວປາເພຍນະ ປາດຳໆໃຫຍ່ສ່ຳຝ່າມືພຸ້ນໂອ ນີ້ທຸກຄົນ ຊ່ວງນີ້ໄດ້ປາແຊບ ໄດ້ປາແຊບ ມື້ຄືນນີ້ກໍເລີ່ມເຈີປານິນລະ ເລີ່ມເຈີປານິນຢູ່ນ້ຳງື່ມລະ ຢູ່ແຖວບ້ານເຮົານີ້ ເບິ່ງແມ ຄັນເປັນແນວນີ້ນີ້ ຄັນໝານແນວນີ້ນີ້ ມື້ອື່ນນີ້ເຂົາເຈົ້າຊວນໄປອີກແລ້ວໝູ່ນະ ໄດ້ປະມານ 2 ໂລປາຍພຸ້ນແຫຼະ ເຮົາແບ່ງໃຫ້ໝູ່ໃຫ້ຫຍັງແດ່ ປະມານ 2 ໂລປາຍ ແມ່ເຖົ້າກໍມາໃສ່ແຕ່ເຊົ້າພຸ້ນ ໃສ່ແຕ່ເຊົ້າ ຢ່າລະເຮີ້ຍ ແມ່ນຫຍັງກໍ ໝາກລິ້ນໄມ້ຫຍັງຊິເປັນແນວນັ້ນ ກົກໝາກລິ້ນໄມ້ ຢູ່ທາງຫຼັງເຮົາກໍມີເດ້ ກົກນ້ອຍໜຶ່ງ ແຕ່ວ່າບໍ່ໃຫຍ່ ເອົາໄປຕັດເຮັດເບາະ ນີ້ເບີອັນນັ້ນ ເບີອັນ ອັນນີ້ກໍຄືໝົກ ໝົກຫຍັງ ໝົກລິ້ນຫວາ ລະເອົາໄວ້ດົນໂພດ ມັນຊິເລີ່ມມີກິ່ນເໝັນແລ້ວແຫຼະເນາະ ຢາກເໝັນແລ້ວ ເຮົາເອົາໄວ້ດົນແລ້ວເດ້ ກໍຢາກມີກິ່ນເໝັນ ເອົ້າ ບາດນີ້ ແມ່ເຖົ້າກໍຈັດການ ຄອຍນັ່ງປີ້ງຢູ່ນີ້ໝົດມື້ແລ້ວບາດນີ້ ບໍ່ພໍກໍໄປຊື້ໃໝ່ ອັດໂລດ ເອົາ ບາດນີ້ເຮົາກໍໄດ້ ໝາກກ້ວຍນີ້ຄືໝາກກ້ວຍບໍ່ແກ່ ແລ້ວມັນກໍຕຶງຢ່າງດີ ແຕ່ວ່າຄືວ່າມັນນຸ່ມໝົດເນາະ ເຫັນໄໝ ທຸກຄົນ ໝາກກ້ວຍໄປຊື້ມື້ວານນີ້ ໂອ້ ໄປເບິ່ງຜັກເຮົາຕາຍອີກແລ້ວ ໄປປົກກ່ອນ ນີ້ນະ ໂອ້ຍ ຖືກແດດລະ ຖືກແດດລະຊິດັບໝົດລະ ແຕ່ວ່າຊຸມນີ້ລອດໝົດລະນີ້ ຊຸມນີ້ແຮງຖືກແດດແຮງງາມ ຊຸມອັນນ່າ ຊຸມຜັກສະຫຼັດ ນີ້ ເອົາ ລາຍງານສະພາບບັນຍາກາດ ໄດ້ຈົນລົ້ນນີ້ພຸ້ນແຫຼະ ຕອນເຈົ້າບໍ່ນະ ມັນລົ້ນນີ້ບໍ່ ຕອນບໍ່ທັນໃສ່ນະ ພໍໃສ່ແອ່ງນັ້ນໃຫຍ່ກວ່ານີ້ເດ້ເນາະ ແອ່ງນັ້ນເນາະ ພຸ້ນນະ ໂອ້ ທຸກຄົນ ເອົາ ມາລໍຖ້າບາດຕອນແມ່ເຖົ້າປີ້ງແລ້ວກ່ອນເດີ ປີ້ງແລ້ວປີ້ງສຸກ ມື້ວານນີ້ກໍປີ້ງຊຸດໜຶ່ງແລ້ວ ແຕ່ວ່າໝົດເນາະ ກິນສອງມື້ເນາະ ວ່າ ໂອ້ ເອົາ ຝາກໄວ້ສ່ຳນີ້ ສາຍໆ ບາຍບາຍ.